ຝົນມາອີກແລ້ວຈ້າພີ່ນ້ອງ. ກຳລັງຍ້ອງວ່າ ຕອນເຊົ້ານີ້ຝົນບໍ່ຕົກ ນ້ອງມາຍວ່າພີ່ນ້ອງເອີຍ. ພັດວ່າຕົກມາອີກແລ້ວບາດນີ້ ໄປໃສບໍ່ໄດ້ອີກຄືເກົ່າພີ່ນ້ອງເອີຍ. ເຫັດປວກອອກກໍບໍ່ໄດ້ໄປຫາ. ມື້ຄືນນີ້ພໍ່ໃຫຍ່ລາວໄປລັດປາພີ່ນ້ອງ ໄປລັດປາເຫັນເຫັດປວກບັກຫຼາຍລາວວ່າ ແຕ່ວ່າລາວຫາວໃສ່ປາ ລາວບໍ່ເກັບເຫັດພີ່ນ້ອງເອີຍ. ເຫັດປວກເຕັມທີບລາວວ່າ ຫາກບໍ່ໄດ້ຢູ່ເກັບ ບໍ່ມີເວລາພີ່ນ້ອງ. ພໍ່ໃຫຍ່ລາວຟ້າວນຳປາພີ່ນ້ອງເອີຍ ລາວໄປລັດປາຢູ່ຝາຍນ້ຳລົ້ນ ຢູ່ຝາຍອັນລວມໃນບ້ານເຮົານີ້ແຫຼະພີ່ນ້ອງ. ລາວສະອອນປາດຸກ ລາວວ່າ ລາວລະບໍ່ເກັບຮອດເຫັດພີ່ນ້ອງເອີຍ. ລາວໂລດຫາວໃສ່ປາ ປາດໂທ້ ລາວວ່າ ບໍ່ມີເວລາເກັບເຫັດພີ່ນ້ອງ. ລາວໄປລັດປາມື້ຄືນນີ້ ລາວຫາວໃສ່ປາ ລາວໄດ້ປາຫຼາຍ ລາວບໍ່ສົນຮອດເຫັດພີ່ນ້ອງເອີຍ. ຕົກມາອີກແລ້ວ ມື້ຄືນນີ້ຝົນຕົກເບິດຄືນເນາະພີ່ນ້ອງ. ປາມັນກໍເລີຍຂຶ້ນຫັ້ນນະ ມືດມົວໄປເບິດເລີຍ. ພາຍຸເອີຍ ພາຍຸ ໄປໃສກໍບໍ່ໄດ້ພີ່ນ້ອງເອີຍ. ໄປທາງເລີກໍບໍ່ໄດ້ ຝົນຕົກແຮງ ລິນພະລິນແຮງຫັ້ນນະພີ່ນ້ອງ. ອັນນີ້ບໍ່ແມ່ນຕົກລິນລະນີ້ຫະ ຕົກຄັກໆນີ້ລະ. ຕົກມາຕັ້ງແຕ່ວັນທີ 2 ພີ່ນ້ອງ ຈົນປານນີ້ຍັງບໍ່ໄດ້ເຊົາ. ນ້ຳຈົນເຕັມຖັງ. ນ້ອງມາຍໃສ່ຜ້າຖົງພີ່ນ້ອງ ນີ້ ໃສ່ຜ້າຖົງແບບນີ້ ງາມບໍ່ພີ່ນ້ອງ? ໃສ່ຜ້າຖົງແບບນີ້. ຝົນຕົກເບິດມື້ພີ່ນ້ອງ ໄປໃສກໍບໍ່ໄດ້ບາດນີ້. ຝົນເຊົາ ດຽວຊິເມືອຫຼິ້ນນຳສາວກິວພີ່ນ້ອງ ຊິເມືອຂໍອັນໜໍ່ກ້ວຍອີເຕາະນຳສາວກິວມາປູກ. ເພິ່ນວ່າຢູ່ນາເພິ່ນມີພີ່ນ້ອງເອີຍ ຊິເມືອຫາຂໍ. ຝົນຫັ້ນນະ ຢູ່ໜ້າບ້ານ ອັນນັ້ນເປັນຮ້ານນ້ອງມາຍພີ່ນ້ອງ ກໍບໍ່ໄດ້ໄກ ແຕ່ເຮືອນໄປຫາຮ້ານກໍບໍ່ໄດ້ໄກພີ່ນ້ອງ. ຮ້ານຫຍິບຜ້ານ້ອງມາຍສອງຫ້ອງ ຄ່ຳມານ້ອງມາຍກໍອັດປິດໄວ້ພີ່ນ້ອງ. ຍາມມື້ເຊົ້ານ້ອງມາຍກໍໄປຫຍິບ ແລ້ວກໍຫຍິບແລ້ວນ້ອງມາຍກໍອັດໄວ້. ໃກ້ ໃກ້ເຮືອນນະ. ຝົນຕົກຈະໄປໃສກໍບໍ່ໄດ້ໄປພີ່ນ້ອງ ໄປບໍ່ໄດ້ ໄປໃສກໍໄປບໍ່ໄດ້ ຄາຝົນ. ປີ້ງປາເຊື່ອມມາເດ້ ເຂົ້າຜັດຫັ້ນເດ້ ເຂົ້າຜັດນະຍັງຢູ່ ເຮັດໄວ້ນະ. ເອົາມາກິນຢູ່ນອກ ເຢັນ ກິນຢູ່ພຸ້ນແລ້ວ ຊິເອົາມາກິນຫຍັງຢູ່ພີ້. ຝົນຕົກ ຊາຍຢາກເຂົ້າພີ່ນ້ອງ. ນີ້ ຕົ້ນໝາກຂຽບນ້ອງມາຍກຳລັງງາມພີ່ນ້ອງ ກຳລັງສຸກ. ມື້ນະບໍ່ເຫັນ ຄິດວ່າໝາກຂຽບບໍ່ສຸກພີ່ນ້ອງ ທີ່ ວ່າໝາກຂຽບບໍ່ສຸກ ມັນໂຍຖິ້ມ ສຸກແລ້ວກໍໂຍຖິ້ມ ເຮົາບໍ່ໄດ້ກິນເຈົ້າ. ໝາກຂຽບໂຍດປາພີ່ນ້ອງ ອັນນ້ອງໄມ້ບໍ່ຮູ້ວ່າມັນຊິສຸກ ເພາະວ່າລຽວເບິ່ງຄືຈັ່ງວ່າບໍ່ທັນໄດ້ຕີຫູຕີຕາເນາະພີ່ນ້ອງ. ນ້ອງໄມ້ກໍບໍ່ໄດ້ສັງເກດ ວ່າໄປເລາະເບິ່ງນະ ໂອ້ຍ ໝາກຂຽບລັກໂຍດຖິ້ມປະຜູ້ເຈົ້າພີ່ນ້ອງ. ມັນສຸກໄວຢູ່ນະ ຄິດວ່າມັນຊິນານສຸກ. ຄິດວ່າໝາກຂຽບຊິນານສຸກພີ່ນ້ອງເອີຍ. ອ້າຍ ລົມເດ້ບາດນີ້ ຕົກມາແລ້ວພັດລົມພີ່ນ້ອງ ໜາວ ຕົກມາແລ້ວພັດລົມໜາວ ຊິເຢັນໆ ບາດນີ້. ຍັງໄຄແຕ່ອັນໝໍເພິ່ນມາສັກຢາອັນແບ້ໃຫ້ນ້ອງໄມ້ພີ່ນ້ອງ ໄຄແນ່ແຕ່ເພິ່ນມາ ໄຄແນ່ແຕ່ເພິ່ນມາສັກແລ້ວໃຫ້ແລ້ວ. ມື້ເຊົ້ານີ້ພັດ ອ້າວ ຮຸບອອກມາຫຍັງບາດນີ້ ຈານເຂົ້າ. ມັນເຢັນ ແຕ່ວ່າຊິແຕກ. ປາກ່ອນໂທລະສັບນະ ກິນເຂົ້າຊະກ່ອນຈັ່ງເບິ່ງ. ມາ ຄືບໍ່ເອົາສາດມາປູ? ມາ ຄືບໍ່ເອົາສາດມາປູ? ເອົາສາດມາປູນັ່ງຕິແຫຼະ ແມ່ປູໃຫ້. ມານັ່ງ ມານັ່ງກັນ ນັ່ງລົງ ເອີ ນັ່ງສາດເບິ່ງໄດ້ຊິໄດ້ນັ່ງຄື ໂອ້ຍ ອາກາດດີຈັ່ງຊີ້ ນັ່ງຈິບເບຍເຢັນໆເດ້ເນາະພີ່ນ້ອງ. ໜ້າຍັງບໍ່ໄດ້ທາຫຍັງພີ່ນ້ອງ ແຕ່ວານແຕ່ຊືນນີ້ສອງສາມມື້ແລ້ວ ສອງສາມມື້ແລ້ວນ້ອງໄມ້ບໍ່ໄດ້ທາໜ້າ ບໍ່ໄດ້ທາແປ້ງທາຄຣີມ ແຕ່ວ່າບໍ່ໄດ້ໄປທາງໃດເດ້ພີ່ນ້ອງ ຢູ່ແຕ່ຈັ່ງຊີ້ແຫຼະ ຢູ່ແຕ່ເຮືອນແຕ່ຊານ ບໍ່ໄດ້ອອກໄປທາງໃດເນາະ. ໜັກມາອີກແລ້ວຝົນ ແຮງມາອີກແລ້ວພີ່ນ້ອງ ບາດຄ່ອຍບາດແຮງພີ່ນ້ອງເອີຍ ມາເລື້ອຍໆ. ໂອ້ຍ ຕະຫຼອດເລີຍ ມື້ໃດຊິເຊົາ. ຕົກຕະຫຼອດເລີຍ ພີ່ນ້ອງທາງຝັ່ງໄທກໍຄືຊິຕົກເນາະພີ່ນ້ອງ. ຕົກກໍຊິງ່າຍໄປງ່າຍຢູ່ດອກພີ່ນ້ອງ ເພາະວ່າມີແຕ່ທາງອັນ ມີແຕ່ທາງລາດຢາງ ມີແຕ່ທາງຄອນກຣີດເນາະ. ແຕ່ບ້ານນ້ອງໄມ້ມັນຢູ່ບ້ານນອກ ມັນໄດ້ຢູ່ໃກ້ເມືອງຫັ້ນເດ້ພີ່ນ້ອງ. ໄປໃສກໍຊິລຳບາກແດ່ໜ້ອຍໜຶ່ງ ເພາະວ່າມັນທາງແດງຫັ້ນນະ. ຝົນຕົກມາໃສ່ຈັ່ງຊີ້ມັນກໍຊິເປື້ອນພີ່ນ້ອງເອີຍ ຂີ່ລົດໄປບໍ່ໄດ້ເລີຍ. ຄັນປະເພດລົດຍົນລົດອັນນັ້ນກໍຄາພີ່ນ້ອງເອີຍ ເພື່ອຊິອອກຮອດທາງດຳນະກໍຄາກ່ອນ ຄາຂີ້ຕົມ ບໍ່ໄດ້ແມ່ນແນວອື່ນດອກ ຄາຂີ້ຕົມ. ຄັນລົດມໍໄຊນີ້ກໍໄປກໍແຮງບໍ່ໄດ້ພີ່ນ້ອງ ພະລາດ. ຈັ່ງວ່າບໍ່ໄປໃສ ຝົນຕົກນະພີ່ນ້ອງ ນັ່ງຢູ່ນອນຢູ່. ບາງເທື່ອກໍເຂົ້າໄປ ບາງເທື່ອກໍເປີດຮ້ານເຂົ້າໄປຫຍິບເຄື່ອງ ແຕ່ວ່າຝົນຕົກນັ້ນກໍບໍ່ຄິດດຸພີ່ນ້ອງ ຄືຊິຢາກຂີ້ຄ້ານ ກໍເລີຍບໍ່ໄດ້ໄປ. ຮະ? ອ້າວ ເປັນຫຍັງຝົນຄືຕົກເຂົາວະ? ຄົນດຳນາ. ຈັກຕົກຫຍັງແຫຼະ ຮອດຍາມມັນຕົກເນາະ ຍາມຟ້າຍາມຝົນກໍຕົກລະວະ. ລູກຊາຍຖາມວ່າເປັນຫຍັງຝົນຄືຕົກວ່າຊັ້ນພີ່ນ້ອງ. ຕົກລະວະ. ໂອເຄເດີຈ້າພີ່ນ້ອງ ມາເທົ່ານີ້ກໍຂໍຈົບຄລິບສາກ່ອນເດີ. ຂໍຕົວໄປຫາອາບນ້ຳອາບໃນອີກກ່ອນພີ່ນ້ອງ. ຕື່ນມາມີແຕ່ເລາະ ຂັບເລາະ ໂທຫາເຂົາເຈົ້າມາສັກອັນຢາແບ້ໃຫ້ ແບ້ເປັນໄຂ້ພີ່ນ້ອງ ແບ້ເປັນໄຂ້ເປັນໜາວ ກໍເລີຍໃຫ້ເຂົາເຈົ້າມາສັກຢາໃຫ້ມາກິນ. ໂອເຄຈ້າພີ່ນ້ອງ ຖ້າພໍ້ກັນໃໝ່ຄລິບໜ້າ ສະບາຍດີເດີ.